ນີ້ແມ່ນບ້ານຊົນເຜົ່າອາຄາບ້ານໜຶ່ງທີ່ຕັ້ງຢູ່ເມືອງບຸນໃຕ້ ແຂວງຜົ້ງສາລີ. ມີຢູ່ນຳກັນປະມານ 20 ກວ່າຫຼັງຄາເຮືອນເນາະ. ປະຊາຊົນແຖວບ້ານນີ້ລ້ວນແຕ່ເປັນຊົນເຜົ່າອາຄາທັງນັ້ນ. ກ່ອນຈະມາຮອດທີ່ນີ້ໄດ້ ມັນເປັນພູເປັນດອຍ ທາງທຸລະກັນດານທີ່ສຸດເລີຍ. ເປັນຄັ້ງທຳອິດທີ່ໄດ້ມາເຖິງບ້ານນີ້ເນາະ. ຮູ້ສຶກວ່າຮ້ອນຫຼາຍ ຮ້ອນສຸດໆເລີຍ. ແຕ່ກໍໄດ້ເຫັນພາບສວຍໆໃນນີ້ກໍຫາຍເມື່ອຍລະ ສຸດຍອດ. ຕາມພູເຫັນໄດ້ໄຮ່ ເຫັນໄດ້ວ່າປະຊາຊົນແຖວບ້ານນີ້ຍຶດຖືອາຊີບເຮັດໄຮ່ເນາະ.